ດີ ມື້ນີ້ຊິມາສອນເຮັດກະດາດ ເຮັດໜ້າກາກກັນພະຍາດ ກັນໄວຣັສ ເວລາໄອຈາມ ຫຼືວ່າໄປຫຼິ້ນໃສກະຢ່າ ເຮົາໃສ່ໜ້າກາກ. ອັນນີ້ໜ້າກາກເຮົາເຮັດເອງ ອຸປະກອນເຮົາກະມີ ມີດຕັດ ຫຼືວ່າກັນໄກ ກັບກະລັບເຕີ ແລ້ວກະກາວສະກັອດ ຫຼືວ່າກາວສອງໜ້ານີ້ ກະມີໂຟມ ໂຟມຫາຊື້ໄດ້ຕາມຮ້ານຂາຍເຄື່ອງກໍ່ສ້າງກະໄດ້ ແລ້ວກະມີຢາງໃສເນາະ ຢາງໃສນີ້ຫາຊື້ຢູ່ຕາມຮ້ານກັອບປີ້ ຮ້ານກັອບປີ້ເອກະສານກະໄດ້ ຍີ່ຫໍ້ໃດກະໄດ້ເນາະ. ແລ້ວກະມີອັນນີ້ ສາຍຍືດ ຫຼືວ່າສາຍຫຍຸ້ມ. ອັນນີ້ຊື້ 10,000 ກີບ ຊື້ໂລໜຶ່ງ 20,000. ເຮົາມາເລີ່ມກັນເລີຍເນາະ. ກ່ອນອື່ນເຮົາກະຕ້ອງນຳມາເທ ໃສ່ເບິ່ງໜ້າເຮົາກ່ອນເນາະ. ໃສ່ໃໝ່. ອັນນີ້ ນີ້ເຮົາຕັດແລ້ວຮຽບຮ້ອຍ. ຕັດຟອງສະໂນ. ຫຼັງຈາກນັ້ນກະແກະນີ້ ກາວນີ້ເປັນກາວສອງໜ້າເດີພີ່ນ້ອງເດີ. ຫຼັງຈາກນັ້ນເອົາກະລັບເຟີມາໜີບ. ກໍໄດ້ຮູບຊົງລັກສະນະນີ້. ເປັນຈັ່ງໃດທຸກຄົນ ໂອເຄບໍ່? ຢ່າລືມກົດໄລ ກົດຕິດຕາມເດີພີ່ນ້ອງເດີ.